ຈິດມັນດື້ ຈິດມັນດື້ ແລ້ວຈິດມັນບໍ່ປານີດ ຈິດບໍ່ລະອຽດ ແລ້ວມັນຈິດແຂງກະດ້າງ ອັດຕາຕົວຕົນ ແລ້ວຈິດມັນບໍ່ຍອມ ບໍ່ຍອມແລ້ວເຂົ້າເຖິງທຳບໍ່ໄດ້ ເພາະວ່າທຳເປັນຂອງລະອຽດເດ້ ເຂົ້າໃຈບໍ່? ຂອງປານີດ ຂອງເຢັນ ເຫັນບໍ່? ປຽບສະເໝືອນກັບຄວາຍອະ ເຮົາໄຖນານະ ເວລາດຶງມັນເຂົ້າຮ່ອງ ເຫັນບໍ່? ມັນບໍ່ເຂົ້າ ມັນບໍ່ເຂົ້າແລ້ວຊິແລ້ວບໍ່ນາ? ບໍ່ແລ້ວບໍ່? ຫຼືວ່າແລ້ວ? ມັນກະຫ້າມທົ່ວທີບທົ່ວແດນ ແລ້ວກະດຳໄດ້ບໍ່? ມັນແຂງດຳໄດ້ບໍ່ໄດ້ແມ່ນບໍ່? ຍ້ອນຫຍັງ? ຍ້ອນມັນບໍ່ເຊື່ອຟັງແມ່ນບໍ່? ອັນນີ້ຄືກັນ ບອກຈິດນີ້ ຝຶກຈິດນີ້ ຕ້ອງຍອມໃດ໋ ຍອມນັ້ນ ບໍ່ແມ່ນວ່າເຮົາຍອມແພ້ໃດ໋ ຍອມເພື່ອການປ່ອຍວາງ ຍອມຮັບຄວາມເປັນຈິງ ຝຶກຈິດຄືເຮົາຕ້ອງຍອມຮັບ ຍອມແພ້ ເຂົ້າໃຈບໍ່ລູກ? ຍອມແພ້ນີ້ຄືເຮັດການປ່ອຍວາງ ຄືໃຫ້ຈິດປ່ອຍວາງ ແລະຈິດມັນອ່ອນ ຈິດມັນລະອຽດ ແລະຈິດມັນປານີດ ແລະເຂົ້າໄປສູ່ຄວາມສະຫງົບໄດ້ ເຂົ້າໃຈບໍ່? ຈິດແຂງກະດ້າງນີ້ ອັດຕາຕົວຕົນມັນສູງ ເຮັດຈັ່ງໃດເຈົ້າກໍເຂົ້າສູ່ທຳບໍ່ໄດ້ ມັນດື້ ມັນມຶນ ມັນບໍ່ເຊື່ອຟັງ ມັນຕາມໃຈຕົວເອງ ຄືຕາມກິເລດ ເຂົ້າໃຈບໍ່? ມັນບໍ່ຕາມເຊື່ອຟັງພໍ່ແມ່ຄູບາອາຈານ ເຂົ້າໃຈບໍ່? ມັນເຮັດໄປ ເຮັດໄປ ເຮັດໄປ ແລ້ວຕໍ່ໄປມັນກໍຄິດປຸງແຕ່ງຕ່າງໆນານາ ປຸງແຕ່ງໄປໝົດ ມັນກໍວ່າມັນຖືກ ເຂົ້າໃຈບໍ່? ການນັ່ງສະມາທິນີ້ ຄັນຊິເຮັດຕາມພໍ່ແມ່ຄູບາອາຈານບອກ ເຈົ້າກໍເຂົ້າໄປສູ່ຄວາມສະຫງົບໄດ້ ເຂົ້າໃຈບໍ່? ເຮົາເບິ່ງລົມ ພໍ່ແມ່ຄູບາອາຈານບອກໃຫ້ເບິ່ງລົມ ແຕ່ເຮົາບໍ່ເບິ່ງລົມດຽວນີ້ ເຂົ້າໃຈບໍ່? ເຮົາໄປເບິ່ງຄວາມຄິດ ເຂົ້າໃຈບໍ່? ແລ້ວມັນຊິສະຫງົບບໍ່? ເບິ່ງຄວາມຄິດ ມັນກໍບໍ່ສະຫງົບ ເຂົ້າໃຈບໍ່? ເຮົາຕ້ອງເບິ່ງລົມຕິລະ ເອົາຈິດໄປເພັ່ງທີ່ລົມ ຮູ້ຈັກລົມເຂົ້າລົມອອກ ໄປຈັບທີ່ຄວາມຄິດພຸ້ນນະ ເຮົາບໍ່ໄດ້ຈັບທີ່ລົມ ເຂົ້າໃຈບໍ່? ໄປສົນໃຈເລື່ອງຄວາມຄິດວ່າມັນຈະຄິດຫຍັງ ມັນຈະປຸງແຕ່ງຫຍັງ ໄປດຶງກັບຄືນມາ ດຶງຄືນມາ ໄປດຶງຄວາມຄິດ ບໍ່ໃຫ້ມັນຄິດ ມັນເປັນໄປບໍ່ໄດ້ ຄວາມຄິດເປັນຂອງທຳມະຊາດ ມັນຄິດຫຍັງກໍເລື່ອງຂອງມັນ ປ່ອຍມັນໄປ ເຮົາເບິ່ງແຄ່ລົມ ຕັ້ງໃຈເບິ່ງລົມຢ່າງດຽວ ເຂົ້າໃຈບໍ່? ໃຫ້ຮູ້ຈັກລົມລະອຽດ ໃຫ້ລົມມັນປານີດ ໃຫ້ລົມມັນຫາຍໄປ ນີ້ແຫຼະ ຈິດມັນບໍ່ແຂງກະດ້າງ ມັນເຮັດຕາມພໍ່ແມ່ຄູບາອາຈານບອກ ແລ້ວມັນກໍເຂົ້າໄປສູ່ຄວາມສະຫງົບ.